ລັດຖະມົນຕີກະຊວງປ້ອງກັນປະເທດລົງຕິດຕາມຊົມການຈຳລອງຊ້ອມຮົບຕີພິເສດໄຕ້ຝຸ່ນ 2026. ວັນທີ 1 ມິຖຸນາ 2026 ສະຫາຍພົນເອກ ຄຳລຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດ ພ້ອມກັບສະຫາຍ ເຊເກ ໂຊສເກີ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສະຫະພັນຣັດເຊຍປະຈຳ ສປປ ລາວ ແລະ ຄະນະ ໄດ້ລົງເຄື່ອນໄຫວຕິດຕາມ ແລະ ຊົມການຈຳລອງຫັດແອບຊ້ອມຮົບຕີພິເສດແບບກາງແຈ້ງ, ໂດຍສະເພາະແມ່ນການສູ້ຮົບໃນເຂດຕົວເມືອງ, ການໂຍດພົນທາງອາກາດ, ການໃຊ້ອາວຸດປະຈຳກາຍຂອງທະຫານຮາບ, ການປ້ອງກັນຜູ້ນຳຂັ້ນສູງ, ການນຳໃຊ້ໂດຣນເຂົ້າໃນການສູ້ຮົບ. ສະຫາຍພັນເອກ ອີວານ ຕຣາເຢບ ຜູ້ຊ່ວຍຜູ້ບັນຊາການທະຫານເຂດຕາເວັນອອກກອງທັບສະຫະພັນຣັດເຊຍ ໄດ້ລາຍງານໃນຈໍພາບທີ່ບັນທຶກບາດກ້າວຈຳລອງເຂົ້າຕີ, ໂດຍຍົກໃຫ້ເຫັນຂີດຄວາມສາມາດຂອງນາຍ ແລະ ພົນທະຫານຝ່າຍລາວ ທີ່ໄດ້ຮັບການຝຶກ ແລະ ຖ່າຍທອດບົດຮຽນໃນການຝຶກອົບຮົມ ແລະ ເຫັນວ່ານາຍ ແລະ ພົນທະຫານກອງທັບປະຊາຊົນລາວ ມີການຮັບຮູ້ທີ່ວ່ອງໄວ, ມີຄວາມເຂົ້າໃຈ ແລະ ຄວາມສາມາດໃນການສູ້ຮົບເພີ່ມຂຶ້ນ, ເພາະມີຄວາມເອົາໃຈໃສ່ໃນການຄົ້ນຄວ້າຮ່ຳຮຽນ, ໂດຍສະເພາະບັນດາບາດກ້າວ, ການນຳໃຊ້ອາວຸດ, ຍານພາຫະນະຕ່າງໆ, ລວມເຖິງການນຳໃຊ້ທາດລະເບີດ, ລະເບີດມິນ ແລະ ວິທີການຕິດຕັ້ງນຳໃຊ້ຄົບຖ້ວນ, ຮູ້ນຳໃຊ້ຍຸດທະວິທີໃນການສູ້ຮົບໃນພູມິປະເທດຕ່າງໆ, ໂດຍສະເພາະໃນເມືອງ, ຕຶກອາຄານ, ເຊິ່ງເປັນການຍົກລະດັບຄວາມສາມາດຂອງນາຍ ແລະ ພົນທະຫານກອງທັບປະຊາຊົນລາວ ໃຫ້ມີຄວາມຊຳນິຊຳນານ, ມີໄຫວພິບ, ມີຄວາມຄ່ອງແຄ້ວວ່ອງໄວ, ສາມາດເຂົ້າທຳລາຍ ແລະ ດັບສູນເປົ້າໝາຍໄດ້ຢ່າງແມ່ນຍຳ. ໂອກາດນີ້, ສະຫາຍລັດຖະມົນຕີກະຊວງປ້ອງກັນປະເທດ ພ້ອມດ້ວຍຄະນະ ຍັງໄດ້ຮ່ວມຊົມການຈັດວາງສະແດງອາວຸດຍຸດທະພັນ ທີ່ກອງທັບສະຫະພັນຣັດເຊຍນຳມາຈັດວາງສະແດງ ແລະ ນຳໃຊ້ເຂົ້າໃນການຝຶກອົບຮົມຫັດແອບຊ້ອມຮົບຕີພິເສດໄຕ້ຝຸ່ນ ແລະ ຊ້ອມຮົບຮ່ວມລາວ-ຣັດເຊຍ ລາລອສ 2026 ໃນຄັ້ງນີ້ອີກດ້ວຍ.